ສຸກສະບາຍດີພໍ່ແມ່ພີ່ນ້ອງ ສະບາຍດີຍາມເຊົ້າໆ ເຊົ້າສາວແພງພີ່ນ້ອງ 8 ໂມງນີ້ 8 ໂມງ 9 ໂມງນີ້ຍັງວ່າເຊົ້າຢູ່ເດ້. ມື້ນີ້ພວກເຮົາກໍກະກຽມເດີນທາງພີ່ນ້ອງ. ໂອ້ ຊິຕີ້ໂຄລາດພີ່ນ້ອງ ໂຄລາດຊິຕີ້ເດີ. ພົບພໍ້ກັນຢູ່ໂຄລາດພີ່ນ້ອງ ໄປຮ່ວມທຳບຸນ ບຸນໃຫຍ່ເດ້ພີ່ນ້ອງເອີຍ ບຸນກະຖິນ. ຜູ້ເປັນປະທານກໍຄືເອື້ອຍລະໄມ້ເນາະ. ເຮົາເດີນທາງໄປທາງນີ້ກໍນີ້ແຫຼະ ຈຸດປະສົງທຳບຸນ. ໄປກັນສາມຄົນ ສີ່ຄົນ. ກ່ອນເຮົາຊິໄປກະ ເຮົາຊິໄດ້ມອບເງິນໃຫ້ປ້າເມົາເນາະພີ່ນ້ອງ. ທາງເອື້ອຍພັດທາງອິດຕາລີ ເພິ່ນຝາກເງິນມາທຳບຸນ ຮ່ວມບຸນກະຖິນທາງວັດຍາຈ່ອຍບໍ່ເອື້ອຍ? ແມ່ນ ບໍ່ ວັດຫ້ວຍມ່ວງ ບໍ່ແມ່ນວັດຍາຈ່ອຍ. ເອີ ວັດຫ້ວຍມ່ວງບໍ່? ໄປຈຳພັນສາ ແມ່ນ ວັດບ້ານຫ້ວຍມ່ວງພີ່ນ້ອງ ແຕ່ວ່າຍາຈ່ອຍໄປຈຳພັນສາຢູ່ຫັ້ນ. ແມ່ນ ວັດເພິ່ນຢູ່ນາຄອງໄພ ວັດເພິ່ນນະ. ເພິ່ນກໍຊິເຮັດບຸນກະຖິນມື້ດຽວກັນກັບຂອງເອື້ອຍລະໄມ້ເລີຍບໍ່? ແມ່ນ. ສາທຸເດີ ທາງເອື້ອຍພັດທາງອິດຕາລີເນາະ ມາຮ່ວມທຳບຸນທຳທານຢູ່ນຳນີ້ແຫຼະ ບຸນກະຖິນວັດບ້ານຫ້ວຍມ່ວງ. ກໍຂໍໃຫ້ເອື້ອຍຢູ່ດີມີແຮງ ຢູ່ເຢັນເປັນສຸກ ຄິດເງິນໃຫ້ໄດ້ເງິນ ຄິດທອງໃຫ້ໄດ້ທອງເດີ ປາສະຈາກໂລກໄພໄຂ້ເຈັບເດີເອື້ອຍເດີ. ສາວແພງກໍຊິໄດ້ເດີນທາງ. ບໍ່ປິດບໍ່ຮົ້ວນີ້ລູກ? ຂໍຂອບອົກຂອບໃຈ ຂໍຂອບພະຄຸນເດີ ເອື້ອຍຝາກເງິນມາກະໃຫ້ປ້າເມົາກັບສາວແພງໃຊ້ຄົນລະ 500 ພີ່ນ້ອງ. ມື້ນີ້ກະ ໂອ້ຍ ດີໃຈຫຼາຍ ໄດ້ເງິນ. ຢ່າສຽງດັງລູກ ປິດແດ່ສຽງອັນນີ້ ແມ່ຖ່າຍຄລິບ. ໂອ້ ເດີນທາງແລ້ວ ຊິເດີນທາງຕັ້ງແຕ່ເຊົ້າຈົນສວຍ 8 ໂມງເປັນ 9 ໂມງກວ່າ ຈະຊິຮອດ 10 ບັດນີ້. ເກືອບແມ່ນໃສ່ຫົວເຂົ່າຂາດຄືກັນເນາະ ເກືອບແມ່ນປ້າໃສ່ຫົວເຂົ່າຂາດເນາະ. ປ້າເມົາ ເອື້ອຍຝາກເງິນມານະ ໃຫ້ເຮົາໃຊ້ກັບເຈົ້າໃຊ້ນຳໄດ້ຄົນລະ 500. ໂອ້ຍ ຄືດີແທ້ເອີຍ. ຮະ? ຄືດີແທ້. ໂອ້ຍ ກໍດີຫັ້ນແຫຼະເນາະ. ເອີ ດີໃຈ ເດ້ ເອື້ອຍລາວໃຫ້ຕະຫຼອດດອກ. ດີໃຈເດ້ເນາະສູ. ຂອບຄຸນ ຂອບຄຸນເດີເອື້ອຍເດີ ເອື້ອຍຢູ່ດີມີແຮງ ຂໍໃຫ້ໂຊກໃຫ້ໝານເດີເອື້ອຍເດີ ເດີນທາງໄປມາປອດໄພ ຂໍໃຫ້ມີແຕ່ຄວາມສຸກ. ປ້າ ເຂົ້າອັນນີ້ກໍສຸກໄວອີ່ຫຼີເນາະ. ເຂົ້າມັນເຮັດນາເປັນເດ້ ຜົວອີແອນນະ ສູດູຫ່ວງເຂົ້າ ໂຄບໂຄບ ຫ່ວງບັກໃຫຍ່ບັກໃຫຍ່. ບໍ່ ເຂົ້າເຮົາແຮງຊິແດງເປັນໝາກພິກຜວນແລ້ວຊະເນາະ ປານນີ້. ໂອ້ຍ ສຸກບໍ່ເວົ້າແລ້ວນະ. ໂອ້ ດຽວ ເພື່ອມານີ້ກ້ອຍ ດຽວກາຍໄປນີ້ຈັ່ງເບິ່ງໜ້າສາວແພງ. ບໍ່ ອີຮ້ອຍ ດອກຂີ້ເຫຼັກກໍງາມອີ່ຫຼີເຮີ້ຍ ດອກຂີ້ເຫຼັກກໍງາມເນາະ. ໄປຕອນຊ່ວງກ່ຽວເຂົ້າເລີຍ ໄປປີນັ້ນບັດເຂົ້າບໍ່ທັນສຸກ ໄປປີນັ້ນ ໄປປີ ໂອ້ຍ ໄປເດືອນ ປີນັ້ນມັນເດືອນ 8 ປີນີ້ໄປສອງເທື່ອເດ້ປີນີ້. ແມ່ນຊະບໍ່? ແມ່ນແຫຼະ ເອື້ອຍມາຫວ່າງຕົ້ນປີນັ້ນນະ. ແມ່ນຊະບໍ່? ເອີ ໂອ້ຍ ໄປຕອນນັ້ນເດືອນ 2 ເດືອນ 2 ຕິ. ເອີ ໄປໜ້າໜາວ ໃສ່ກູໃສ່ເສື້ອບັກໜາວໆ ທົ່ງໄຮ່ທົ່ງນາເຫຼືອງຫຸ່ງຢູ່. ສຸກໄປແລ້ວ ສຸກແລ້ວກັນ. ອ້າວ ງົວເຍອະແຍະແທ້. ສາວຫຼັງເອົາລົດດູດໄດ້ມື້ນີ້. ເອີ ບໍ່ດູດ ສອບເທົ່າໃດ? 30 ພັນ. ແຕ່ຢາກໄດ້ເພີ່ມວ່າທາງມັນຫັ້ນນະ. ໂອ້ຍ ເຂົ້າຊັ້ນມາເປັນໝື່ນ. ເທີໄດ້ລົດ ເທີໄດ້ເບີບ້ານໃດວ່າເຮົາກໍຢາກດູດ. ເອົາເບີເທີ ກໍບໍ່ຍາກ ກໍເອົາເບີລາວໄວ້. ລາວຢາກໄດ້ສອບ 35 ລາວຫຼັງຂໍ 30 ເຂົ້າ. ນີ້ຮອດນາສາວແພງແລ້ວເດ້ພີ່ນ້ອງ. ແມ່ນເຫຼືອງອາລ່າມເບິດເລີຍຕິແພງ. ຫ້ວຍ ຢ້ານແດງຫັ້ນແຫຼະ. ຍັງ ໝ່ອງເຫຼືອງກໍເຫຼືອງແຫຼະ. ໂອ້ຍ ອີນາງຕາມັນກ່ຽວແຫຼະຊ່ຳນີ້ນະ. ປ້າ ພໍກ່ຽວແລ້ວ ໃຜຊິບໍ່ກ່ຽວ. ຍາງມັນຍັງຂຽວຢູ່ບ່ອນ ນາເຮົາ. ໂອ້ຍ ນານ້ຳຍາພໍ່ເຈົ້າເບິ່ງຫ່ວງມັນນີ້. ໂອ້ຍ ກະສຸກຈົນດອກພຸ້ນແຫຼະ ເພື່ອມາ ມັນພໍເອົາຢູ່ ນີ້ມັນພໍກ່ຽວແລ້ວຊັ້ນ. ສາວຕາເດ້ ພໍດີມາລະ ພໍດີມັນສຸກໝົດນີ້. ນີ້ເດ້ ມານີ້ ຄັນເອົາທັນກະທັນ ເອົາບໍ່ທັນກ້ອຍ. ໂອ້ ເຂົ້າມັນຍັງຍາກໆຢູ່ເນາະ. ຂອງເອື້ອຍແຮ່ງ ກອບເພື່ອມາ. ບໍ່ກ້ອຍດອກເອື້ອຍ ພໍດີສຸກອີ່ມ ພໍດີສຸກອີ່ມຈົນເບິດງາມເລີຍນະ. ເອົາໜ່ວຍດຽວເລີຍບັດນີ້. ໂອ້ຍ ກ່ອນຊິມາໄປເອົາຂອງເອື້ອຍກ່ອນເດີ ຊູ 8 ໄຮ່ນະ. ໂອ້ຍ ໄປເອົາຊ່ອຍເອື້ອຍກ່ອນໄດ້ 8 ໄຮ່ ຈັ່ງມາເອົາຂອງມຶງ. ຈ້າງຄົນຕັດໂລດ. ຈັ່ງຂອງເອື້ອຍສຸດທ້າຍໝູ່ໜ້າດຳນະ. ຈ້າງ ເຮົາຍັງຈ້າງ. ຈ້າງແລ້ວ ເພື່ອມັນບໍ່ມີໃຜຈ້າງຫຼານບໍ. ຮອດບ້ານນາການເລີຍ. ອັນນີ້ເຮົາຊິມຸ່ງໜ້າໄປບ້ານຫ້ວຍມ່ວງ ພີ່ນ້ອງເອີຍ ຊິໄປມອບເຄື່ອງມອບຂອງ ທຳບຸນກະຖິນຮ່ວມວັດຫ້ວຍມ່ວງເນາະ ຮ່ວມຍ່າຈອຍ. ໄດ້ຫຍັງເຕັມລົດ ທັງໝາກຂຽວ ທັງໝາກອຶ ທັງເຂົ້າສານ ອາຫານແຫ້ງ. ຈັກແມ່ນໃຜແດ່ຮ່ວມທຳບຸນຫຼາຍໆ ເຫັນປ້າເມົາເວົ້າຢູ່ແວບໆ ທາງຊ່ອງເພິ່ນຫຼາຍຄົນເຕີບ. ແຜ່ບຸນກັບອັນນັ້ນເດ້ ແຜ່ບຸນໃຊ່ນະ ບ້ານຫ້ວຍມ່ວງບໍ່ຈັກນະເນາະ. ຮູ້ໄດ້. ມາຮອດວັດແລ້ວ. ຈອດຢູ່ຮົ່ມນີ້ເຮີ້ຍ. ສຽງພະອາຈານປອງ. ແມ່ນຊະບໍ່? ອ້າວ ບອກໃຫ້ຈອດຢູ່ຮົ່ມ ມັນຄືໂງ່ມານີ້ອີກແລ້ວ. ເຮົາກໍຊິຖອຍເຂົ້າເນາະ. ມາຮອດວັດແລ້ວ. ໂອ້ຍ ມີຫຍັງແດ່? ສະບາຍດີເຈ້. ສະບາຍດີ. ມາໄດ້ໄປ ນີ້ແຫຼະນີ້ ເດີນທາງ. ຮັລໂຫຼ ສອງ. ແມ່ນບໍ່ນີ້? ແມ່ນ. ໝາກ ກະຕຸກເສຍຄວາມໄປໄທນຳ. ບໍ່ ຊິຊື້ຂອງ ວ່ານ້ຳມັນກໍລົງມາ. ບໍ່ ໝອນນະຂອງແມ່. ຮັລໂຫຼ ສອງ ເດີ ເດີ ເຊີ ເດີ ຮັລໂຫຼ ເດີ ເຊີ. ປ້າ ສຽງຕູ້ຄືດັງຄັກແທ້. ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເລີ ເຊີ ລີ ເລີ. ກ້ວຍ ກ້ວຍກໍເປັນແຊງ ເປັນແຊງ. ບໍ່ແມ່ນເດ້ເນາະ. ບໍ່ແມ່ນ ອັນນັ້ນຊິເອົາໄປບ້ານ ເຂົ້າສານຫັ້ນແມ່ນ ອັນນ້ຳແມ່ນ. ໂອ້ຍ ເອົາ ຖິ້ມກ້ວຍ. ອັນນີ້ທົດສອບຊື່ໆເດີ ບໍ່ທັນໄດ້ເຂົ້າຮີດເຂົ້າຄອງເດ້ ຜ້າຍັງເຮັດຕົ້ມຍອມ ຜ້າຍັງບໍ່ທັນໄດ້ຄຸມ ບໍ່ທັນໄດ້ຮອດມືພຸ້ນເດ້. ຖ້າຄຸມແລ້ວມັນກໍຊິແລ້ວ. ຄັນຄຸມ ຄັນຄຸມມັນກໍຊິແລ້ວເນາະ. ອ່ານຈັກນີ້ນະ ອາຈານ ຈົດໄວ້ໃນອັນ ກ້ວຍສອງເຄືອ ເດ້ ເພິ່ນຈົດໄວ້ບໍ່ແຮງ ເສື້ອໃດເປັນນ້ອງ ເຈົ້າຄອຍອຳນວຍຄວາມສະດວກ. ແມ່ນໆ ຖືກແລ້ວ. ອັນນີ້ຂອງສາວເອິງ ເປັນເຄື່ອງປຸງອາຫານ ຂອງສາວເອິງຄົນດຽວ ມູນຄ່າຢູ່ນີ້. ຂຽນມູນຄ່າໂລດ ສະບາຍ. ອັນນີ້ຂ້ອຍບໍ່ທັນລວມຍອດ ຂ້ອຍຟ້າວມາ. ແຕ່ວ່າເປັນ ແຕ່ວ່າເງິນຢູ່ນີ້. ເງິນເທົ່າໃດລວມ ອ່ານຍອດເບິ່ງດູ. ເດ້ ເງິນລວມຢູ່ນີ້ ເດ້ ເງິນລວມ 1,050 ບາດກັບ 20 ພັນ. ປະກາດລາຍຊື່ເນາະ. ຍອດທີສອງ ຍອດທີສອງຕົວໃໝ່. ຍອດໜຶ່ງແລ້ວ ແລ້ວ ອັນນີ້ພໍແລ້ວອ່ານ. ຍັງແຕ່ຕົວນີ້ເນາະ. ຄັນຢາກອ່ານອີກ ຕົວນີ້ກໍອ່ານ ອ່ານໂລດ ອ່ານໂລດ ອ່ານເບິດເລີຍ. ຍອດຕົວສອງ ອັນນີ້ ສຽງຊິໄດ້ດັງໆ. ມີຍອດເພີ່ມ. ງານບໍ່ໄດ້ຍິນສຽງໃດ. ຂຽນລະອຽດແລ້ວນະ. ລະອຽດແລ້ວ. ເອົາ ມີແຕ່ບ້ານນາໂມ ນີ້ນະ ຕົວນີ້ຍັງບໍ່ໄດ້ໃສ່ລວມຕິ ຕົວນີ້ລວມແລ້ວລະບໍ່? ອັນນີ້ ໂຕໃໝ່ນະບໍ່ທັນລວມ. ຍັງບໍ່ທັນລວມ. 1,150 ບາດກັບ 20 ພັນ. ຕົວນີ້ໃດ ຂຽນໃຫ້ແດ່ ຂຽນໃຫ້ແດ່. ກັບອັນ ກັບອັນເປັນເຄື່ອງຫຍັງນັ້ນແຫຼະ. ລວມຍອດທັງເບິດຕິ. ລວມຍອດເງິນອັນນີ້ ຢູ່ນີ້ເງິນສົດ. ລວມຍອດເງິນ 150 ກັບ 20 ພັນ. ເອົາຍອດສອງ. ອັນຍອດຕົວນີ້ນະແມ່ນໃນນີ້ ຍອດໜຶ່ງຢູ່ໃນນີ້ ຢູ່ໃນຊອງນີ້. ຍອດຢູ່ໃນນີ້. ແມ່ນໆ. ມີແຕ່ຍອດຢ່າງດຽວເນາະ ມີແຕ່ເງິນຕໍ່ຍອດຢ່າງດຽວ ເອົາຈັ່ງຊັ້ນເນາະ. 1,100 ເນາະ. ວ່າ 150 ເນາະ. ຍາດໂຍມຊາວບ້ານ. ກັບ 20 ພັນກີບເນາະ. ແມ່ນໆ. ມັນເພີ່ມຍອດມື້ຄືນນີ້ ຄັນມີເວລາເຮັດໄດ້ຫຼາຍກວ່າ ນັ່ງຢູ່ເຮືອນນີ້. ຄືບໍ່ເອົາຕັງ ມີຕັງ. ໂອ້ຍ ຄືພະເອກ ຄືໜັງ. ເອົາຕັງ ຖ່າຍຮູບເອົາ. ຕັງຍັງມາບໍ່ພໍ. ເອົາ ບັກຫຳຊິໄປໃສ? ຕັງກໍຍັງບໍ່ທັນລົງມາ. ບັກຫຳຊິໄປໃສ? ອ້າວ ກະຖືວ່າຂອບອົກຂອບໃຈເນາະ ທາງຊາວບ້ານນາໂມງເນາະ ເບິດທຸກທ່ານທຸກຄົນເນາະ ບໍ່ໄດ້ວ່າ ພ້ອມດ້ວຍແມ່ອອກ ອອກເມົາ ກໍມີທາງແມ່ອອກເມົາເນາະ ຊາວບ້ານນາໂມງ ເບິດທຸກທ່ານທຸກຄົນເນາະ ບໍ່ໄດ້ວ່າແມ່ອອກລັດດາເນາະ ພ້ອມດ້ວຍຄອບຄົວ ແລ້ວກໍພ້ອມດ້ວຍອອກຕົນຍາດໂຍມຊາວບ້ານນາໂມງ ເບິດທຸກທ່ານທຸກຄົນເນາະ ເພິ່ນກໍໄດ້ມາເປັນເຈົ້າພາບເຈົ້າສັດທາເນາະ ໃນງານບຸນກະຖິນ ຕໍ່ຍໍຕໍ່ລຳເນາະ ກໍສາທຸອຸປະໂມທະນາບຸນນຳເດີເນາະ. ຄັນຊິປະກາດລາຍຊື່ກໍແມ່ອອກກໍຄືຊິນັ່ງລົ້ນ. ຜູ້ທີໜຶ່ງເນາະ ກໍຊິປະກາດລາຍຊື່ເດີ. ຄັນອ່ານບໍ່ຖືກກໍທ້ວງໄດ້ເດີ ເພາະວ່າມັນກໍຫຼາຍຕາ. ຜູ້ທີໜຶ່ງກໍມີທາງຄອບຄົວແມ່ອອກບຸ້ມເນາະ ພົມມະໄຂ ພ້ອມດ້ວຍຄອບຄົວເນາະ ເພິ່ນກໍໄດ້ອຸປະໂມທະນາເນາະ ຕໍ່ຍໍຕໍ່ລຳ ກໍມີປັດໄຈຢູ່ 1000 ບາດເນາະ ກໍສາທຸອຸປະໂມທະນາບຸນນຳ. ແລະກໍຜູ້ທີສອງກໍມີທາງຄອບຄົວທ້າວແຣງເນາະ ພົມມະໄຂ ພ້ອມດ້ວຍຄອບຄົວບ້ານນາໂມງເນາະ ກໍມີປັດໄຈຢູ່ 500 ບາດເນາະ ກໍສາທຸອຸປະໂມທະນາບຸນນຳ. ແລະກໍຜູ້ທີສາມເນາະ ກໍມີທາງຄອບຄົວນາງສົມແພງເນາະ ພົມມະໄຂ ພ້ອມດ້ວຍຄອບຄົວບ້ານນາໂມງເນາະ ກໍມີປັດໄຈຢູ່ 50,000 ກີບແມ່ນບໍ່? ກໍສາທຸອຸປະໂມທະນາບຸນນຳເນາະ. ແລະກໍຜູ້ທີສີ່ ກໍມີທາງຄອບຄົວແມ່ອອກ ນາງສຸຍ ພົມມະໄຂເນາະ ກໍມີປັດໄຈຢູ່ 120,000 ກີບເນາະ ພ້ອມດ້ວຍຄອບຄົວບ້ານນາໂມງ ພ້ອມດ້ວຍຄອບຄົວບ້ານນາໂມງ ກໍມີປັດໄຈຢູ່ 100 ບາດ. ແລະກໍຜູ້ທີຫົກເນາະ ກໍມີທາງຄອບຄົວນາງບົວໄຂ ໄຊຍະມາເນາະ ພ້ອມດ້ວຍຄອບຄົວບ້ານນາໂມງ ກໍມີປັດໄຈຢູ່ 200 ບາດ ກໍສາທຸອຸປະໂມທະນາບຸນນຳ. ແລະກໍຜູ້ທີ ເຈັດ ຜູ້ທີເຈັດເນາະ ກໍມີທາງຄອບຄົວນາງບຸນດັງເນາະ ໄຊຍະມາເນາະ ພ້ອມດ້ວຍຄອບຄົວກໍມີປັດໄຈຢູ່ 200 ບາດ. ມອບປັດໄຈ ມອບສິ່ງມອບຂອງ ແລ້ວກະເພິ່ນກະອ່ານລາຍຊື່ພີ່ນ້ອງ ຫຼາຍ ເຮົາກໍບໍ່ໄດ້ຢູ່ຟັງຈົນຈົບເນາະ ຊິໄດ້ເດີນທາງຕໍ່. ຜູ້ໃດມາຮ່ວມທຳບຸນກໍຂໍໃຫ້ໄດ້ບຸນໄດ້ກຸສົນ ມີຄວາມສຸກຄວາມຈະເລີນເດີ. ທ້າຍນີ້ກໍຂໍຈົບຄລິບໄວ້ພຽງເທົ່ານີ້ພີ່ນ້ອງ ຝາກກົດໄລກົດແຊ ພົບກັນຄລິບໜ້າ ສະບາຍດີ.